ະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນເນາະ. ເຮົາຂອບຄຸນພະເຈົ້າທີ່ເຮົາມີໂອກາດໄດ້ເຂົ້າມາສັນລະເສີນພະເຈົ້າອີກໃນອາທິດນີ້. ແລະ ພີ່ນ້ອງທີ່ຢູ່ທາງບ້ານເດ້ ເປັນໃດພີ່ນ້ອງເຮົາ ສະບາຍດີຢູ່ບໍ່ເນາະ? ເຖິງຢ່າງໃດກໍຕາມ ບໍ່ວ່າພີ່ນ້ອງຈະຢູ່ແຫ່ງຫົນໃດ ຢູ່ທີ່ປະເທດລາວ ຫຼື ຢູ່ແຫ່ງຫົນໃດທົ່ວມຸມໂລກນີ້ ທີ່ເປັນຄົນລາວ ພວກເຮົາກໍມີຄວາມຮັກ ແລະ ຄິດເຖິງພີ່ນ້ອງ ແລະ ປາດຖະໜາທີ່ຢາກໃຫ້ພີ່ນ້ອງໄດ້ຮັບສິ່ງທີ່ດີໆຈາກອົງພະເຢຊູຄຣິດເຈົ້າເນາະ ຄືພະຄຣິດເນາະ ຜູ້ຊົງຮັກພວກເຮົາ ພະເຈົ້າຜູ້ຊົງຮັກເຮົາ. ເຮົາຂອບຄຸນພະເຈົ້າເນາະ. ເອົາ ພວກເຮົາເຂົ້າສູ່ການຟັງຄຳເທດສະໜາເນາະ. ກ່ອນທີ່ພວກເຮົາຈະຟັງ ກໍໃຫ້ພວກເຮົາໄດ້ອະທິຖານຂໍການຊົງນຳຈາກພະເຈົ້າ ເພື່ອວ່າຈະຊ່ວຍພວກເຮົາໃຫ້ມີສະຕິປັນຍາອັນດີເລີດ ເພື່ອເຮົາຈະໄດ້ໃຊ້ສະຕິປັນຍານັ້ນເຂົ້າໃນການສຶກສາຂອງພວກເຮົາເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບວັນນີ້ທີ່ພະອົງໄດ້ຊົງເອີ້ນເອົາໝູ່ຂ້ານ້ອຍໃຫ້ໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າ. ໂອ້ ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຟັງຄຳເທດສະໜາ ເຊິ່ງເປັນພະຄຳທີ່ປະກອບດ້ວຍຊີວິດ. ເມື່ອໄດ້ຍິນໄດ້ຟັງແລ້ວ ຊ່ວຍໃຫ້ໝູ່ຂ້ານ້ອຍໄດ້ມີເກີດຜົນດີທັງຝ່າຍຈິດວິນຍານ ແລະ ມີຊີວິດອັນດີ. ສະນັ້ນ ເພື່ອວ່າໃຫ້ໄດ້ຮັບຜົນດີນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ. ຂໍພະອົງຊົງໂປດປະທານສະຕິປັນຍາອັນມາຈາກພະອົງນັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຕຶກຕອງເບິ່ງຖ້ອຍພະຄຳຂອງພະອົງເຈົ້າ ເພື່ອນຳມາປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ, ເຮັດໃຫ້ຊີວິດຂອງໝູ່ຂ້ານ້ອຍເກີດຜົນດີຕໍ່ທຸກຄົນ ແລະ ເປັນຜົນດີຕໍ່ພະອົງເຈົ້າ, ເພື່ອວ່າທຸກຢ່າງນັ້ນຈະເປັນພອນໄປເຖິງພີ່ນ້ອງຂອງໝູ່ຂ້ານ້ອຍ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍຈາກພະອົງເຈົ້າ. ສຳລັບໂຕຂອງຜູ້ຂ້າເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ. ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະ ໃຊ້ປາກໃຊ້ສຽງຂອງຂ້ານ້ອຍ ແລະ ໃຫ້ສະຕິປັນຍາກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະໄດ້ອະທິບາຍຖ້ອຍພະຄຳເຫຼົ່ານີ້ໃຫ້ຊັດເຈນ ໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈຢ່າງແຈ່ມແຈ້ງ. ສະນັ້ນ ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ ເອແມນ. ພີ່ນ້ອງ ຂອບຄຸນພະເຈົ້າເນາະ. ໃນເທດສະການນີ້ກໍເປັນເທດສະການຂອງແຫ່ງຄວາມຊົມຊື່ນຍິນດີ ຄືໃກ້ເຂົ້າມາວັນຄຣິສມາດ ທີ່ເຮົາຖືວ່າເປັນວັນຄ້າຍວັນກຳເນີດຂອງອົງພະເຢຊູຄຣິດ ທີ່ພະເຢຊູຄຣິດໄດ້ມາປະສູດ, ແຕ່ບໍ່ແມ່ນວັນທີ 25 ຫັ້ນເດ້, ແຕ່ວ່າທາງເພິ່ນໄດ້ຕັ້ງຂຶ້ນເນາະ. ເຮົາກໍບໍ່ຢາກເວົ້າເຖິງເຫດການໂຕວ່າມັນເປັນແນວໃດ, ແຕ່ວ່າຢາກໃຫ້ພີ່ນ້ອງໄດ້ຮູ້ວ່າຄວາມສຳຄັນຂອງມັນກໍຄື ໃຫ້ເຮົາລະນຶກເຖິງວັນທີ່ພະເຈົ້າ ພະເຢຊູຄຣິດໄດ້ເຂົ້າມາໃນໂລກນີ້ເນາະ. ຍັງອີກສາມມື້ເນາະ, ນັບແຕ່ມື້ນີ້ໄປກໍໄດ້ ເຮົາກໍຈະໄດ້ສະເຫຼີມສະຫຼອງ. ຫຼາຍຄົນກໍຈະສະເຫຼີມສະຫຼອງດ້ວຍຄວາມເຂົ້າໃຈ, ແຕ່ບາງຄົນກໍດ້ວຍຄວາມບໍ່ເຂົ້າໃຈເນາະ. ພີ່ນ້ອງທີ່ຮັກ, ພວກເຮົາແຕ່ລະຄົນ ທຸກຢ່າງທຸກເລື່ອງແມ່ນເກີດຂຶ້ນດ້ວຍຄວາມຄິດ ແລະ ຄວາມເຂົ້າໃຈ. ຖ້າເຮົາຄິດດີ ເຂົ້າໃຈດີ, ເຮົາກໍຈະເຮັດທຸກສິ່ງຢ່າງນັ້ນຖືກຕ້ອງ. ແຕ່ຖ້າເຮົາຄິດ ມີຂໍ້ຄິດທີ່ຂາດຕົກບົກຜ່ອງ, ຂ້າພະເຈົ້າບໍ່ຢາກເວົ້າວ່າຜິດເນາະ, ບໍ່ຢາກເວົ້າວ່າຄິດຜິດເນາະ, ຢາກເວົ້າວ່າເຮົາຄິດບໍ່ຄົບຖ້ວນ, ບໍ່ໂປ່ງໃສ, ສ່ຳໜຶ່ງກໍດີ, ບໍ່ອັນນັ້ນນະ ແຈ່ມແຈ້ງ, ມັນຈະຊ່ວຍໃຫ້ເຮົາເຮັດໃຫ້ອັນນ່າ ໄປທາງ ໃຫ້ເຮົາຫຼົງໄປທາງຜິດກໍໄດ້, ເຮົາເຮັດໄປທາງໃດ. ແຕ່ຖ້າເຮົາບໍ່ຄິດ ແລະ ບໍ່ເຂົ້າໃຈຫຍັງເລີຍ, ກໍເຮັດໃຫ້ເຮົາເປັນຄົນເສີຍໆ, ບໍ່ເຮັດຫຍັງ, ບໍ່ຈັກຫຍັງ, ບໍ່ຈັກຫຍັງ. ພີ່ນ້ອງ, ຄຳເທດສະໜາຂອງຂ້ານ້ອຍໃນມື້ນີ້, ຂ້ານ້ອຍໃສ່ຊື່ຫົວຂໍ້ວ່າ ເມື່ອພວກເຮົາເຂົ້າໃຈຂາດຕົກບົກຜ່ອງ, ຫຼືວ່າເຂົ້າໃຈບໍ່ຄົບຖ້ວນ. ພີ່ນ້ອງ, ພວກເຮົາສະເຫຼີມສະຫຼອງວັນຄຣິສມາດແຕ່ລະປີ ແຕ່ລະປີ. ບາງເທື່ອເຮົາກໍບໍ່ຮູ້ຈັກ ເຖິງວ່າເຮົາກໍບໍ່ເຂົ້າໃຈຄັກແນ່ວ່າ ເປັນຫຍັງເຮົາຈຶ່ງເຮັດ, ເຮົາເຮັດຂຶ້ນເພື່ອຫຍັງ ຫຼືອັນໃດ. ຖ້າພວກເຮົາເຂົ້າໃຈໄດ້ອີກດ້ານໜຶ່ງ ຄືວ່າພວກເຮົາສະເຫຼີມສະຫຼອງວັນຄຣິສມາດນັ້ນ ເພື່ອເຕືອນຈິດໃຈເຊິ່ງກັນແລະກັນ ໃຫ້ພວກເຮົາຈະເລີນຂຶ້ນໃນຄວາມເຂົ້າໃຈເຖິງແຜນການໄຖ່ຂອງພະເຈົ້າ ຜ່ານທາງອົງພະເຢຊູຄຣິດ ທີ່ໃຫ້ພະເຢຊູຄຣິດເຂົ້າມາບັງເກີດໃນໂລກນີ້. ເຮົາເຂົ້າໃຈເພື່ອຫຍັງ? ເພື່ອວ່າພວກເຮົາທີ່ເປັນຄຣິສຕຽນໃນທີ່ນີ້ ຫຼືທີ່ໃດກໍດີ ໃຫ້ພວກເຮົານຳເອົາຕົວເອງເຂົ້າໄປສະຢູ່ໃນພະປະສົງຂອງພະເຈົ້າ ເພື່ອວ່າເຮົາຈະໄດ້ປະກອບສ່ວນເຂົ້າໃນການງານຂອງພະເຈົ້າ. ໃນຄວາມຄິດຂອງພວກເຮົາ, ພວກເຮົາອາດຈະຄິດຢ່າງໜຶ່ງວ່າ ໂຕຂອງເຮົາເອງເປັນຜູ້ທີ່ບໍ່ເໝາະສົມ, ບໍ່ເໝາະສົມທີ່ຈະທຳໜ້າທີ່ອັນນັ້ນ, ເຮັດອັນນີ້. ເຮົາອາດຈະບໍ່ເໝາະສົມ. ຢາກຈະບອກແນວນີ້ພີ່ນ້ອງ, ພະເຈົ້າສາມາດເຮັດສິ່ງທີ່ດີໆຜ່ານທາງຊີວິດຂອງພວກເຮົາແຕ່ລະຄົນ. ພະທຳທີ່ຈະນຳມາໃຫ້ພວກເຮົາໄດ້ເຫັນໃນວັນນີ້, ໃຫ້ເຮົາເບິ່ງໃນລູກາບົດທີ 1 ຂໍ້ທີ 26 ຫາ 30 ກ່ອນ ວ່າພະເຈົ້າເຮັດຫຍັງກັບຊີວິດຂອງພວກເຮົາ, ເຮັດຫຍັງກັບຊີວິດຂອງມາຣິຍາ. ເຮົາຈະເບິ່ງນຳກັນເນາະ. ລູກາບົດທີ 1 ຂໍ້ທີ 26 ຫາ 30 ໄດ້ເວົ້າດັ່ງນີ້: ເມື່ອເຖິງເດືອນຖ້ວນຫົກ, ເທວະດາຄາບຣີເອນໄດ້ຮັບໃຊ້ຈາກພະເຈົ້າມາຍັງເມືອງໜຶ່ງໃນແຂວງຄາລີເລ ຊື່ນາຊາເລັດ, ມາຫາຍິງພົມມະຈາລີຄົນໜຶ່ງ ເຊິ່ງເປັນຄູ່ໝັ້ນຂອງຊາຍຄົນໜຶ່ງຊື່ໂຢເຊບ ຜູ້ເປັນເຊື້ອສາຍຂອງກະສັດດາວິດ. ນາງນັ້ນຊື່ມາຣິຍາ. ເມື່ອເທວະດາມາເຖິງນາງແລ້ວຈຶ່ງເວົ້າວ່າ, ຈົ່ງຈະເລີນເຖີດ, ເຈົ້າຜູ້ທີ່ຊົງໂຜດກະລຸນາປານີຫຼາຍ, ອົງພະຜູ້ເປັນເຈົ້າກໍຊົງສະຖິດຢູ່ກັບເຈົ້າ. ຝ່າຍມາຣິຍາກໍຕົກສະທ້ານໃຈເພາະຖ້ອຍຄຳຂອງເທວະດານັ້ນ, ຈຶ່ງຮຳເພິງວ່າ ຄຳທັກທາຍນີ້ຈະໝາຍຄວາມວ່າຢ່າງໃດ? ແລ້ວເທວະດາໄດ້ເວົ້າກັບນາງວ່າ, ມາຣິຍາເອີຍ, ຢ່າສູ່ຢ້ານ, ເພາະວ່າເຈົ້າເປັນທີ່ຊົງພະກະລຸນາໂຜດແລ້ວ. ຢູ່ໃນຂໍ້ຄວາມຕົວນີ້ ເຮົາເຫັນວ່າ ຫຼັງຈາກປາກົດການທີ່ເກີດຂຶ້ນກັບເຊຄາຣິຍາໄດ້ 6 ເດືອນ, ເຊຄາຣິຍາ ເຫດການຫຍັງທີ່ເກີດຂຶ້ນກັບເຊຄາຣິຍາ? ເຊຄາຣິຍາເປັນປະໂລຫິດຮັບໃຊ້ພະເຈົ້າ. ເຫດການໜຶ່ງທີ່ເກີດຂຶ້ນກັບລາວກໍຄືວ່າ ເມື່ອລາວເຂົ້າໄປທຳພິທີ ທຳພິທີນັ້ນ ລາວໄດ້ຖືກບອກຈາກເທວະດາວ່າພັນລະຍາຂອງລາວຊິມີລູກ ແລະ ລາວກໍມີວ່າ ລາວກັບເມຍລາວ ທັງລາວກັບພັນລະຍາຂອງລາວກໍແກ່ມາແລ້ວ ຈົນເຖົ້າແກ່ມາແລ້ວນຳກັນ ແລະ ຄິດວ່າເມຍຂອງລາວນີ້ກໍເປັນອັນນັ້ນນາ ໝັນໄປແລ້ວ ແຕ່ວ່າ ເຫດການນີ້ໄດ້ເກີດຂຶ້ນກັບເຊຄາຣິຍາ ເທວະດາບອກວ່າເມຍຂອງເຈົ້າຈະມີລູກເນາະ. ສະນັ້ນ ເມື່ອ 6 ເດືອນຜ່ານໄປ ຄາບຣີເອນໄດ້ມາປາກົດແກ່ຍິງຄົນໜຶ່ງທີ່ຊື່ວ່າມາຣິຍາ ຢູ່ເມືອງນາຊາເລັດ ທາງພາກເໜືອຂອງປາເລັສໄຕນ໌. ເວລານັ້ນ ມາຣິຍາຍັງບໍ່ທັນໄດ້ແຕ່ງງານ ແຕ່ໄດ້ໝັ້ນໄວ້ແລ້ວກັບຊາຍຄົນໜຶ່ງຊື່ໂຢເຊບ ຊຶ່ງເປັນຄົນໃນເຊື້ອສາຍຂອງກະສັດດາວິດ. ເມື່ອຄາບຣຽນໄດ້ເວົ້າກັບມາຣິຍາ ເຮັດໃຫ້ມາຣິຍາຕົກໃຈຫຼາຍ ເພາະເທວະດາຄາບຣຽນນັ້ນບອກນາງວ່າ ຈະມີລູກຊາຍທີ່ຈະເກີດຂຶ້ນກັບລາວ ແລະ ຜູ້ນີ້ຈະຄອບຄອງທີ່ຈະເປັນກະສັດ ຄອບຄອງພະທີ່ນັ່ງຂອງກະສັດດາວິດ ແລະ ຈະປົກຄອງຕະຫຼອດໄປເປັນນິດ ຕາມພະຄຳພີເດີມທີ່ໄດ້ສັນຍາໄວ້ ທີ່ໄດ້ທຳນວາຍໄວ້ວ່າ ນັ້ນໝາຍຄວາມວ່າ ລູກຜູ້ທີ່ຈະເກີດມານັ້ນ ຈະເປັນພະຄຣິດ ຈະເປັນພະຄຣິດ. ບາງເທື່ອເຮົາອາດຈະຄິດເບິ່ງວ່າ ເມືອງທີ່ນ້ອຍໆ ທີ່ບໍ່ມີຊື່ສຽງ ທີ່ເຕັມໄປດ້ວຍຄົນທຸກຍາກຢູ່ທີ່ນັ້ນ, ແຕ່ວ່າທູດຄາບຣຽນໄດ້ນຳເອົາຂ່າວດີມາ, ໄດ້ນຳເອົາຂ່າວດີຈາກພະເຈົ້າມາບອກກັບຍິງສາວຄົນໜຶ່ງ ທີ່ຈະປ່ຽນປະຫວັດຕິສາດຂອງໂລກ. ທູດສະຫວັນບອກນາງວ່າ ມາຣິຍາ ຢ່າສູ່ຢ້ານ ເພາະເຈົ້າໄດ້ຮັບຄວາມໂປດປານຈາກພະເຈົ້າແລ້ວ. ພີ່ນ້ອງ, ຄຳເວົ້າຄຳນີ້ນະ ຄືກັບພວກ ຄ້າຍໆກັບພະເຈົ້າເວົ້າກັບພວກເຮົາ. ພວກເຮົາຢູ່ທີ່ນີ້ The New Beginning Laotian Baptist Church ພະເຈົ້າບໍ່ໃຫ້ເຮົາຫວັ່ນກົວອັນໃດ ເພາະວ່າພວກເຮົາໄດ້ຮັບຄວາມໂປດປານຈາກພະເຈົ້າ. ພະເຈົ້າຢາກບອກໃຫ້ພວກເຮົາຮູ້ນີ້ວ່າ ຕໍ່ພະພັກຂອງພະເຈົ້າ, ບໍ່ວ່າຈະເປັນສະຖານທີ່ ຫຼືວ່າຕົວບຸກຄົນ, ເຮົາອາດຈະເບິ່ງວ່າຕົວຂອງບຸກຄົນນັ້ນ ເບິ່ງຄືວ່າບໍ່ມີຄວາມສຳຄັນ, ບໍ່ສາມາດທີ່ຈະເປັນພາຊະນະຮັບໃຊ້ຈຸດປະສົງຂອງພະເຈົ້າໄດ້, ຈຸດປະສົງອັນສູງສຸດຂອງພະອົງໄດ້. ແຕ່ເຂົ້າໃຈແນວນີ້ພີ່ນ້ອງ, ສຳລັບຜູ້ທີ່ວາງໃຈໃນພະເຈົ້ານັ້ນ ບໍ່ມີຫຍັງເກີນກວ່າສິດອຳນາດຂອງພະອົງທີ່ຈະປ່ຽນແປງເຂົາດ້ວຍຄວາມຍິ່ງໃຫຍ່ຂອງພະອົງ. ສະນັ້ນ ຖ້ອຍຄຳອັນນີ້ ເມື່ອຂ້ານ້ອຍອ່ານ, ເມື່ອຂ້ານ້ອຍຄົ້ນຄວ້າ, ຂ້ານ້ອຍດີໃຈທີ່ຢືນຢູ່ໃນ The New Beginning Laotian Church ທີ່ຄອງຄອຍຄອຍຖ້າທີ່ຢາກຈະຊ່ອຍເຫຼືອຊຸມຊົນຄົນລາວທີ່ເປັນຄົນລາວທີ່ຍັງບໍ່ໄດ້ເຂົ້າໃຈເຖິງເລື່ອງຂອງອົງພະເຢຊູຄຣິດ ຫຼືວ່າເຂົ້າໃຈຢູ່ແຕ່ບໍ່ຄົບຖ້ວນ. ຂ້ານ້ອຍຢາກເປັນຜູ້ໜຶ່ງທີ່ຢາກທີ່ຈະຊ່ອຍເຂົາ. ເຫັນບໍ່? ບໍ່ມີຫຍັງເໜືອພະປະສົງຂອງພະເຈົ້າ. ເຖິງແມ່ນວ່າຄວາມເຂົ້າໃຈຍັງບໍ່ຊັດເຈນ, ເຮົາເຫັນມາຣິຍາກັບໂຢເຊບ ກັບອັນນັ້ນໂຢເຊບນະ, ເຮົາເບິ່ງຢູ່ໃນພະຄຳພີບໍ່ໄດ້ເວົ້າເຖິງວ່າມາຣິຍາກັບໂຢເຊບມີສະຖານະພາບສຳຄັນໃນສັງຄົມປະການໃດ, ແຕ່ພວກເຂົາທັງສອງນັ້ນ ຈຸດພິເສດຂອງເຂົາທັງສອງນັ້ນ ກໍພຽງແຕ່ວ່າມາຈາກເຊື້ອສາຍຂອງກະສັດດາວິດ. ເຖິງວ່າເຂົາເປັນເຊື້ອສາຍຂອງກະສັດດາວິດ, ແຕ່ຊີວິດຂອງເຂົານັ້ນກໍຄືຊິເປັນແບບດຽວກັບພວກເຮົາ ເຮັດໄຮ່ເຮັດນາ ປູກເຂົ້າ ກິນແບບທຳມະດາ ແບບຄົນທຳມະດາ, ແຕ່ວ່າເຊື້ອສາຍນັ້ນອາດຈະມາຈາກກະສັດຢູ່. ອີງຕາມພະຄຳພີມັດທາຍ ແລະ ລູກາໄດ້ຊີ້ໃຫ້ເຮົາເຫັນວ່າ ຄວາມສຳຄັນທາງໂລກຂອງພວກເຮົານັ້ນ ຂອງເຂົາເຈົ້ານັ້ນ ບໍ່ໄດ້ຫຼຸດຄຸນຄ່າຄວາມສຳຄັນອັນສູງສົ່ງຂອງພວກເຂົາ. ບໍ່ໄດ້ເຮັດໃຫ້ພະເຈົ້າໄດ້ຕຳໜິຂອງພວກເຂົາວ່າເຂົາເປັນແບບໃດ. ເຖິງແມ່ນວ່າພວກເຂົາບໍ່ເຂົ້າໃຈແຜນການຂອງພະເຈົ້າຢ່າງຄົບຖ້ວນ, ແຕ່ພວກເຂົາໄວ້ວາງໃຈພະອົງ. ການທີ່ຊົງສະຖິດຂອງພະອົງໄດ້ເປີດເຜີຍ, ໄດ້ເປີດປະຕູໃຫ້ພວກເຂົາໃຫ້ເຂົ້າໃຈໃນສິ່ງທີ່ເຂົາບໍ່ເຄີຍຄິດມາກ່ອນ. ພີ່ນ້ອງ, ເຮົາເຫັນບໍ່ໃນຄຳເວົ້າຕອນນີ້? ການທີ່ເຮົາເຂົ້າມາຫາພະເຢຊູຄຣິດ, ຕ້ອນຮັບເອົາພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ເຮົາເຂົ້າໃຈພຽງແຕ່ສິ່ງດຽວໃນເວລາທີ່ເລີ່ມແລກ ຄືເຮົາຕ້ອງການທີ່ເພິ່ງທາງຈິດໃຈຂອງພວກເຮົາ, ເຮົາບໍ່ໄດ້ເຂົ້າໃຈຢ່າງຄົບຖ້ວນ. ແຕ່ເວລາຕໍ່ມາ ເມື່ອເຮົາວາງໃຈໃນພະເຈົ້າ, ໃນອົງພະເຢຊູຄຣິດແລ້ວ, ພະເຈົ້າເຮັດຫຍັງ? ພະເຢຊູຄຣິດເຮັດຫຍັງ? ພະເຢຊູຄຣິດທຳງານໃນຈິດໃຈຂອງພວກເຮົາ, ເຮັດໃຫ້ເຮົາໄດ້ເຂົ້າໃຈ, ເປີດເຜີຍສະຖານະໃຫ້ເຮົາ, ເປີດປະຕູໃຫ້ເຮົາ. ຜູ້ບາງຄົນກໍເປັນຜູ້ຮັບໃຊ້, ຜູ້ບາງຄົນກໍໄດ້ຊ່ວຍວຽກງານຕ່າງໆ. ແມ້ແຕ່ບໍ່ເຮັດຫຍັງ, ເຮົາກໍໄດ້ປະກາດໃນຖານະວ່າເຮົາເປັນຄຣິສຕຽນ. ແມ່ນບໍ່? ສິ່ງດຽວກັນນີ້ກໍເປັນຄວາມຈິງສຳລັບພວກເຮົາທຸກຄົນທີ່ເຊື່ອໃນທຸກວັນນີ້. ບໍ່ວ່າພວກເຮົາຈະຮູ້ສຶກວ່າເຮົາເອງເປັນຄົນທີ່ບໍ່ມີຄວາມສາມາດ ຫຼືບໍ່ເປັນບຸກຄົນທີ່ສຳຄັນກໍຕາມ, ພະເຢຊູຍັງບອກກັບພວກເຮົາວ່າແນວໃດ? ທ່ານເປັນເກືອ ແລະ ແສງສະຫວ່າງ. ເຮົາເປັນຜູ້ສະທ້ອນພະລັກສະນະ, ທ່ານເປັນຜູ້ສະທ້ອນພະລັກສະນະຂອງພະເຈົ້າ. ຈິດວິນຍານຂອງພະເຈົ້າປະທັບຢູ່ໃນຈິດໃຈ, ໃນຈິດວິນຍານຂອງທ່ານ. ຊີວິດຂອງພວກທ່ານໄດ້ຮັບພະພອນ ແລະ ມີຄວາມໝາຍຕະຫຼອດໄປໃນພະເຈົ້າ. ນີ້ແມ່ນການອັດສະຈັນທີ່ພວກເຮົາສະເຫຼີມສະຫຼອງທຸກວັນຄຣິສມາດ ເພື່ອເຮົາຈະມີແນວຄິດອັນນີ້ຕະຫຼອດໃນພະສັນຍາໃໝ່ຂອງພວກເຮົາ. ເຮົາຈະມີຄວາມເຂົ້າໃຈອັນນີ້ ເພາະຍ້ອນສິ່ງເຫຼົ່ານີ້, ເຫັນບໍ່? ເຮົາຈຶ່ງຂອບຄຸນພະເຈົ້າ ແລະ ສັນລະເສີນວັນຄຣິສມາດທຸກໆປີ. ເພາະວ່າພະວິນຍານຂອງ ຢູ່ໃນໂລມບົດທີ 8 ຂໍ້ທີ 14 ຫາ 15 ນີ້ເວົ້າ, ເພາະວ່າພະວິນຍານຂອງພະເຈົ້າຊົງນຳຜູ້ໃດ, ຜູ້ນັ້ນແຫຼະເປັນບຸດຂອງພະເຈົ້າ. ພີ່ນ້ອງ, ເຮົາເປັນບຸດຂອງພະເຈົ້າບໍ່? ເພາະວ່າເຮົາເປັນຜູ້ທີ່ເຊື່ອຕິດຕາມພະເຢຊູຄຣິດ, ເຮົາໄດ້ຮັບສິດກາຍເປັນບຸດຂອງພະເຈົ້າ. ເຫດວ່າເຈົ້າທັງຫຼາຍບໍ່ໄດ້ຮັບວິນຍານທີ່ໃຫ້ມີນິໄສຢ່າງຂ້ອຍຂ້າ, ເຊິ່ງນຳຄວາມຢ້ານກົວອີກ, ແຕ່ພວກເຈົ້າໄດ້ຮັບວິນຍານຜູ້ຊົງໃຫ້ເປັນບຸດຂອງພະເຈົ້າ, ທີ່ຊົງໃຫ້ເຮົາທັງຫຼາຍຮ້ອງເອີ້ນພະເຈົ້າວ່າ ອັບບາ ຄືພະບິດາ. ພະເຈົ້າໃຫ້ສິດຂອງພວກເຮົາໄດ້ເຂົ້າຮ່ວມນຳພະອົງ, ໄດ້ຮ້ອງພະອົງພະເຈົ້າວ່າເປັນພະບິດາ. ເປັນພະບິດາ. ເຫັນບໍ່? ຢູ່ໃນຄາລາເຕຍບົດທີ 4 ຂໍ້ທີ 4 ຫາຂໍ້ທີ 5 ວ່າ, ແຕ່ເມື່ອຄົບກຳນົດແລ້ວ, ພະເຈົ້າໄດ້ຊົງໃຊ້ພະບຸດຂອງພະອົງມາປະສູດຈາກຜູ້ຍິງ ແລະ ຊົງກຳເນີດໃຕ້ພະບັນຍັດ, ເພື່ອຈະຊົງໄຖ່ຄົນເຫຼົ່ານັ້ນທີ່ຢູ່ໃຕ້ພະບັນຍັດ, ເພື່ອໃຫ້ພວກເຮົາໃນຖານະເປັນບຸດ. ເຮົາເຫັນຢູ່ໃນພະຄຳຕອນນີ້ໄດ້ບອກຢ່າງຊັດເຈນໃຫ້ເຫັນເຖິງວ່າ ເປັນຫຍັງພະເຢຊູຄຣິດຈຶ່ງຕ້ອງເຂົ້າມາຊົງສະພາບເປັນມະນຸດ. ບໍ່ພຽງແຕ່ເປັນມະນຸດທຳມະດາ, ພະເຢຊູຄຣິດຍັງຢູ່ໃຕ້ກົດບັນຍັດທີ່ພະເຈົ້າເອົາໄວ້ ຕັ້ງໄວ້ແຕ່ກ່ອນນັ້ນອີກ. ພະອົງຕັ້ງໄວ້, ແຕ່ພະອົງເຂົ້າມາ, ພະອົງຍັງບໍ່ໄດ້ຢູ່ເໜືອສິ່ງເຫຼົ່ານັ້ນ. ພະອົງຍັງຢູ່ໃຕ້ສິ່ງເຫຼົ່ານີ້. ເພື່ອຫຍັງ? ເພື່ອຈະໄຖ່ຂອງເຮົາອອກ, ຈະໄຖ່ເອົາພວກເຮົາອອກຈາກສິ່ງນັ້ນ. ເອເຟໂຊບົດທີ 1 ຂໍ້ 5 ບອກວ່າ, ພະອົງຊົງຄາດໝາຍພວກເຮົາໄວ້ກ່ອນດ້ວຍຄວາມຮັກ ໃຫ້ເປັນບຸດຂອງພະອົງໂດຍພະເຢຊູຄຣິດຕາມຊອບພະໄທຂອງພະອົງ. ພີ່ນ້ອງທີ່ຮັກ, ເຮົາຂອບຄຸນພະເຈົ້າໃນບ່ອນນີ້ ທີ່ໃນເມື່ອກ່ອນເຮົາບໍ່ໄດ້ຮູ້ຈັກພະອົງ, ເຮົາຫຼົງຈາກໄປ ຈາກເສັ້ນທາງຂອງພະອົງ, ຫຼົງຈາກວ່າເຮົາເປັນຜູ້ໃດມາແຕ່ໃສ, ເຮົາບໍ່ຮູ້ຕົ້ນກຳເນີດຂອງພວກເຮົາ. ແຕ່ໃນນີ້ ເຮົາເຫັນວ່າ ກ່ອນທີ່ເຮົາເຂົ້າມາຖືກເກີດຂຶ້ນຢູ່ໃນໂລກນີ້, ພະເຈົ້າໄດ້ຄາດໝາຍເຮົາໄວ້ແລ້ວດ້ວຍຄວາມຮັກທີ່ຢາກໃຫ້ເຮົາເຂົ້າມາໃນໂລກນີ້ ຕາມທີ່ຊອບພະໄທຂອງພະອົງຕອນນີ້. ແລະ ຢູ່ໃນໂຍຮັນບົດທີ 1 ຂໍ້ 12 ໄດ້ບອກເຮົາແນວໃດ? ແຕ່ສ່ວນບັນດາຜູ້ທີ່ຕ້ອນຮັບ ພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ກໍຈະຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າໃນສິ່ງເຫຼົ່ານີ້. ບໍ່ພຽງແຕ່ວ່າໃຫ້ເຮົາເຂົ້າມາ ບໍ່ພຽງແຕ່ວ່າພະເຈົ້າໃຫ້ຕັ້ງໃຈດ້ວຍຄວາມຄາດໝາຍໃນຄວາມຮັກຂອງພະອົງທີ່ໃຫ້ຂອງພວກເຮົາກ່ອນແລ້ວ ກ່ອນທີ່ເຮົາຈະມາຮັກພະອົງອີກ. ເຫັນບໍ່? ພີ່ນ້ອງທີ່ຮັກ, ຜ່ານການບັງເກີດຂອງພະເຢຊູຄຣິດ, ພວກເຮົາໄດ້ຮັບພະຄຸນຂອງພະເຈົ້າ, ພວກເຮົາໄດ້ຮັບສິດທິເປັນບຸດ ແລະ ມີຊີວິດນິລັນດອນ. ພະເຈົ້າບໍ່ພຽງແຕ່ວ່າເມດຕາຕໍ່ພວກເຮົາ, ແຕ່ວ່າພະອົງຍອມຍົກເລີກການພິພາກສາຂອງພວກເຮົາ. ການພິພາກສາຂອງພະອົງນັ້ນຖືກຕ້ອງທ່ຽງທຳທີ່ສຸດ, ແຕ່ພະອົງຍົກເລີກຈາກພວກເຮົາ. ເຫັນບໍ່? ພະອົງໃຫ້ການລ້ຽງດູກັບພວກເຮົາ, ພະອົງໃຫ້ການນຳພາພວກເຮົາ. ເຮັດໃຫ້ພວກເຮົາໄດ້ຮັບການໃຫ້ອະໄພ. ພາຍໃຕ້ການປົກຄອງທີ່ເສື່ອມໂຊມຂອງໂລກນີ້, ຂອງໂລກທີ່ແຕກຫັກນີ້, ທີ່ບໍ່ມີພະເຢຊູຄຣິດ, ພະເຈົ້າບອກກັບເຮົາແນວໃດວ່າ, ບອກໃຫ້ເຮົາຮູ້ແນວໃດ? ບອກໃຫ້ເຮົາຮູ້ວ່າພວກເຂົາ ຍ້ອນວ່າເຂົາຢູ່ພາຍໃຕ້ການປົກຄອງຂອງໂລກທີ່ເສື່ອມໂຊມ ແລະ ແຕກຫັກນີ້ ທີ່ບໍ່ມີພະເຢຊູຄຣິດນັ້ນ, ພວກເຂົາຈຶ່ງເປັນທາດຂອງຄວາມບາບ. ຄວາມບາບຄອບງຳເຂົາ, ບໍ່ໃຫ້ເຂົາເຫັນແສງສະຫວ່າງຂອງພະເຈົ້າ. ແຕ່ຍ້ອນການມາບັງເກີດຂອງພະເຢຊູຄຣິດໃນເບດເລເຮັມ, ພວກເຮົາໄດ້ຖືກແນະນຳໃຫ້ຮູ້ຈັກກັບຄວາມຈິງໃໝ່ໆເກີດຂຶ້ນ, ພະຄຸນຂອງພະເຈົ້າ. ໃນລູກາບົດທີ 1 ຂໍ້ 31 ຫາ 34 ໄດ້ເວົ້າໃນນີ້, ເບິ່ງແນ່, ເຈົ້າຈະມີທ້ອງ ແລະ ປະສູດບຸດຊາຍ, ຈົ່ງຕັ້ງບຸດຊາຍນັ້ນວ່າເຢຊູ. ບຸດນັ້ນຈຶ່ງເປັນໃຫຍ່ ແລະ ຈົ່ງເອີ້ນວ່າບຸດຂອງຜູ້ສູງສຸດ ຂອງອົງພະຜູ້ເປັນເຈົ້າ. ຊົງປະທານພະທີ່ນັ່ງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງທ່ານໃຫ້ແກ່ທ່ານ, ແລະ ທ່ານຈະສະເຫວີຍລາດຄຸ້ມຄອງເຊື້ອສາຍຂອງຢາໂຄບສືບໆໄປເປັນນິດ, ແລະ ລາຊະອານາຈັກຂອງທ່ານຈຶ່ງບໍ່ຮູ້ສິ້ນສຸດ. ຝ່າຍມາຣິຍາຈຶ່ງທູນເທວະດາວ່າ, ເຫດການນີ້ຈະເປັນຢ່າງໃດ? ເພາະຂ້ານ້ອຍຍັງບໍ່ທັນໄດ້ຮ່ວມຮູ້ກັບຜູ້ຊາຍຈັກເທື່ອ. ພີ່ນ້ອງທີ່ຮັກ, ເມື່ອເວົ້າເຖິງເລື່ອງ, ເຮົາກໍເຄີຍໄດ້ຍິນແມ່ນບໍ່? ເລື່ອງການທີ່ຜູ້ຍິງຈະຖືພານະ. ພວກເຮົາໄດ້, ສຳລັບຜູ້ທີ່ຖືພາຍາກ, ເຮົາໄດ້ຍິນເລື່ອງທີ່ແປກໆປະຫຼາດຫຼາຍວິທີ. ບາງອັນນັ້ນນະ ວັດທະນະທຳກໍບອກວ່າ ໄລຍະຂອງແສງພະອາທິດນັ້ນນະ ທີ່ສົ່ງມາໃຫ້, ຖ້າເຮົາຕ້ອນຮັບເອົາແສງອັນນັ້ນ, ມັນກໍຈະນຳພາໃຫ້ເຂົາເຈົ້າຖືພາໄດ້. ບາງຄົນມັນກໍເປັນຢ່າງນັ້ນເນາະ. ອັນນັ້ນແມ່ນຄວາມເຂົ້າໃຈ. ບາງຄົນກໍຄິດວ່າ ແລະ ເຂົາກໍຍັງຄິດອີກຢູ່ວ່າ ສິ່ງທີ່ເຂົາກິນລົງໄປ, ທີ່ເຂົາຮັບປະທານລົງໄປຫັ້ນນະ, ບາງຄົນບອກກັນວ່າ ອ້າວ ຄັນເຈົ້າມີລູກຍາກ, ກິນອັນນີ້, ກິນອັນນີ້ແລ້ວຊິຊ່ວຍໃຫ້ເຈົ້າມີລູກ, ຊິຖືພາ. ບາງວັດທະນະທຳກໍຖືວ່າ ຖ້າເຈົ້າໄປແຕະຕ້ອງເສື້ອຜ້າ ຫຼືວ່າໄປຈັບບາຍເສື້ອຜ້າຂອງຜູ້ຍິງທີ່ເຂົາຖືພາແລ້ວນັ້ນ, ເຈົ້າກໍຈະເກີດຖືພາໄດ້. ໃນຂະນະທີ່ວ່າອາດຈະມີບາງສິ່ງທີ່ຜູ້ຍິງສາມາດເຮັດໄດ້ເພື່ອຊ່ວຍໃຫ້ເຂົາຖືພານັ້ນ, ພວກເຮົາທຸກຄົນນັ່ງຢູ່ທີ່ນີ້, ພວກເຮົາຮູ້ສາເຫດ ແລະ ຕົ້ນຕໍຂອງການຖືພາວ່າ ມັນມີສາເຫດເກີດມາຈາກອັນໃດ. ແນ່ນອນມັນຈະຕ້ອງມີຜູ້ຍິງກັບຜູ້ຊາຍຮ່ວມກັນ. ແຕ່ວ່າໃນທີ່ນີ້ ໃຫ້ເຮົາມາລອງຄິດເບິ່ງເລື່ອງຂອງມາຣິຍາ. ນາງມາຣິຍາ ລາວບໍ່ໄດ້ອະທິຖານຂໍຈາກພະເຈົ້າໃຫ້ລາວມີລູກເທື່ອ ແລະ ນາງກໍບໍ່ໄດ້ຊອກສະແຫວງຫາທີ່ຈະມີນັ້ນ ແລະ ກໍບໍ່ໄດ້ຄາດຫວັງອີກທີ່ຈະຖືພາ. ເພາະຫຍັງ? ເພາະນາງຍັງບໍ່ທັນໄດ້ແຕ່ງງານໃນເວລານັ້ນ, ພຽງແຕ່ວ່າເປັນຄູ່ໝັ້ນ. ແຕ່ວ່າທຸກສິ່ງທຸກຢ່າງທີ່ເກີດຂຶ້ນນັ້ນ ມັນລິເລີ່ມມາຈາກພະເຈົ້າ. ມັນບໍ່ໄດ້ຂຶ້ນກັບຄວາມສາມາດຂອງມາຣິຍາ. ຂ້າພະເຈົ້າຢາກເວົ້າໃຫ້ມັນຊັດເຈນວ່າ ຂ້າພະເຈົ້າບໍ່ໄດ້ເວົ້າວ່າການມີລູກ, ການຢາກຈະມີລູກນັ້ນ ຈະບໍ່ມີການກະຕຽມ ຫຼື ບໍ່ມີການເຈັບປວດ, ບໍ່ມີສິ່ງໃດກ່ຽວຂ້ອງມາ. ການຖືພາ ມັນເປັນສິ່ງໜຶ່ງທີ່ເໜືອທຳມະຊາດທີ່ເຮົາ ສະນັ້ນ ໃນນີ້ມັນເປັນສິ່ງທີ່ເໜືອທຳມະຊາດຈາກນາງມາຣິຍາ. ຖ້າເຮົາເບິ່ງວ່າທຸກຢ່າງມັນຈະຕ້ອງໄດ້ມີການຈັດຕຽມ ຫຼື ອັນໃດ, ໄດ້ມີການສົມສູ່, ແຕ່ວ່າຂອງນາງມາຣິຍາ ມັນເປັນແນວໃດ? ມັນຈະເກີດຂຶ້ນ. ສະນັ້ນ ນາງມາຣິຍາຈຶ່ງເລີ່ມຕົ້ນຂຶ້ນຖາມດ້ວຍວ່າ ຄຳຖາມທີ່ວ່າ ມັນຈະເກີດຂຶ້ນໄດ້ຢ່າງໃດ? ມັນຈະເກີດຂຶ້ນໄດ້ຢ່າງໃດ? ໃນຊີວິດຕົວຈິງຂອງພວກເຮົາກໍເປັນແບບນີ້. ໃນຊີວິດຕົວຈິງຂອງພວກເຮົາກໍເປັນແບບນີ້ວ່າ ອັນນີ້ຈະເກີດຂຶ້ນໄດ້ຈັ່ງໃດ? ອັນນັ້ນຈະເກີດຂຶ້ນໄດ້ຈັ່ງໃດ? ເຊັ່ນຕົວຢ່າງ ຂ້ານ້ອຍຂຽນມາລອງເບິ່ງ ໃຫ້ພີ່ນ້ອງໄດ້ລອງພິຈາລະນາເບິ່ງ ຄືວ່າ ຂ້ອຍຈະສາມາດຈ່າຍຄ່າເຮືອນໄດ້ແນວໃດ? ກ່ອນທີ່ຂ້ອຍຈະຈົບອັນນັ້ນນະ ຈະອອກໄປກິນເບ້ຍບຳນານນີ້ ຄ່າເຮືອນກໍຍັງແພງຢູ່ ຄ່າຄອງຊີບກໍແບບນີ້ ຂ້ອຍຈະດຳເນີນຊີວິດແບບໃດ? ເຫັນບໍ່? ເຮົາຈະຖາມ ຫຼືວ່າ ຖ້າເຮົາມີລູກມີເຕົ້າທີ່ບໍ່ເຊື່ອໃນພະເຈົ້າ ທີ່ບໍ່ເຊື່ອໃນອົງພະເຢຊູຄຣິດ ເຮົາກໍຊິຖາມວ່າ ເຂົາຊິເຊື່ອໃນພະເຢຊູຄຣິດໄດ້ແນວໃດ? ຖ້າເຮົາຍັງເຮັດວຽກນຳເຮັດງານຢູ່ ເຮົາກໍຈະຖາມວ່າ ເຮົາຈະໃຊ້ຊີວິດໄປຕາມຕາລາງເວລາໃນແຕ່ລະອາທິດຂອງພວກເຮົາ ເພື່ອໃຫ້ມັນຖືກຕ້ອງໄດ້ແນວໃດ? ແມ່ນບໍ່? ແລະຍິ່ງພວກເຮົາທີ່ເປັນຄົນສູງອາຍຸເນາະ ເປັນຄົນສູງອາຍຸ ເຮົາກໍຈະຖາມອີກ ເຮົາຢາກໃຫ້ສຸຂະພາບຂອງເຮົານີ້ນະ ມັນດີ ມັນກັບມາຄືນດີ ມັນຟິດ ມັນຄືກັບຄົນໜຸ່ມ ເຮັດອັນໃດກໍຄ່ອງແຄ້ວນີ້ ມັນຊິເປັນໄດ້ແນວໃດ? ແລະສິ່ງທີ່ສຳຄັນທີ່ສຸດກໍຄືວ່າ ເຮົາຈະດຳລົງຊີວິດຕາມມາດຕະຖານ ຫຼື ຄວາມກຳນົດຂອງເຮົາ ຕົວເຮົາເອງໄດ້ແນວໃດ? ພີ່ນ້ອງທີ່ຮັກ, ສຳລັບຜູ້ທີ່ຕິດຕາມພະຄຣິດ, ພວກເຮົາຕ້ອງໄວ້ວາງໃຈໃນຄຳຖາມຂອງພວກເຮົາຕໍ່ພະເຈົ້າທີ່ມີຄວາມສາມາດໃນທຸກສິ່ງທີ່ພວກເຮົາປະເຊີນຢູ່. ພະເຈົ້າສາມາດຊ່ວຍພວກເຮົາໄດ້. ພະເຈົ້າເທົ່ານັ້ນທີ່ຈະຊີ້ແຈງໃຫ້ເຮົາໄດ້. ເຮົາເບິ່ງຄວາມຈິງຢູ່ໃນພະທຳລູກາທີ່ມາຣີໄດ້ຖາມມັນທູດສະຫວັນນະ. ຄຳຖາມຕົວນີ້ ຖ້ານາງບໍ່ຖາມໃນຄຳຖາມນັ້ນ, ພີ່ນ້ອງທີ່ຮັກ, ພວກເຮົາທຸກຄົນຈະຮູ້ສຶກຢ້ານກົວຫຼາຍຂຶ້ນ. ພວກເຮົາທຸກຄົນມີຊ່ວງເວລາທີ່ເຮົາເກີດມີຄວາມສົງໄສ ແລະ ຂາດຄວາມເຂົ້າໃຈໃນພະເຈົ້າ. ດັ່ງນັ້ນພວກເຮົາຈຶ່ງເຮັດໃຫ້ພວກເຮົາສົງໄສພະເຈົ້າ. ບໍ່ພຽງແຕ່ສົງໄສພະເຈົ້າເທົ່ານັ້ນ, ພວກເຮົາຍັງຕ້ອງການໃຫ້ພະເຈົ້າໃຫ້ລາຍລະອຽດກັບພວກເຮົາ ແລະ ພວກເຮົາກໍເອົາຄວາມຕ້ອງການຂອງພວກເຮົານະໄປບອກກັບພະເຈົ້າ ກ່ຽວກັບທຸກສິ່ງທີ່ເປັນບັນຫາທີ່ຕໍ່ສູ້ກັບເຮົາ. ພີ່ນ້ອງທີ່ຮັກ, ພະເຈົ້າເປັນພະເຈົ້າຜູ້ທີ່ຍິ່ງໃຫຍ່ສູງສຸດ. ພະເຈົ້າບໍ່ໄດ້ຖືກກຳຈັດ, ບໍ່ໄດ້ຢູ່ໃນຂໍ້ຈຳກັດ ຫຼືວ່າກົດເກນທຳມະຊາດໃດໆ. ລັກສະນະທີ່ພວກເຮົາຄິດວ່າໂຕຂອງເຮົາເອງບໍ່ສົມຄວນ ຫຼືວ່າພວກເຮົາຍັງບໍ່ມີຄວາມຮູ້ຄວາມສາມາດພຽງພໍໃນການທີ່ຈະຮັບໃຊ້ ຫຼືວ່າສະພາບແວດລ້ອມທີ່ເຮົາເປັນຢູ່ໃນຄອບຄົວຂອງພວກເຮົາຍັງບໍ່ສົມບູນແບບ. ບາງຄັ້ງເຮົາຊິເຂົ້າໃຈວ່າຖ້າຂ້ອຍຈະເປັນຜູ້ທີ່ນຳພາໃນຄຣິສຕະຈັກຂອງພວກເຮົາ, ຄອບຄົວຂອງເຮົາຈະຕ້ອງສົມບູນແບບ, ທຸກຄົນລູກເຕົ້າຈະເປັນຜູ້ທີ່ຮູ້ຈັກກັບອົງພະເຢຊູຄຣິດ. ພີ່ນ້ອງ, ແຜນການຂອງພະເຈົ້າບໍ່ໄດ້ຖືກຈຳກັດ, ບໍ່ໄດ້ຈຳກັດໃນແບບນັ້ນ. ພະເຈົ້າເອງຈະຊ່ວຍເຮົາ, ບໍ່ແມ່ນໂດຍຄວາມສາມາດຂອງພວກເຮົາ. ຍິ່ງພວກເຮົາມີຈຸດຂໍ້ບົກຜ່ອງຫຼາຍປານໃດ, ພະເຈົ້າຍິ່ງທຳງານໜັກໃນຊີວິດຂອງພວກເຮົາ. ອະທິປະໄຕ ແລະ ພະຄຸນຂອງພະເຈົ້າຍິ່ງໃຫຍ່, ມັນຈະຂະຫຍາຍອອກໄປ. ຄວາມເຂົ້າໃຈຂອງພວກເຮົາ, ພວກເຮົາອາດວ່າເຮົາເຮັດບໍ່ໄດ້. ຂໍ້ຈຳກັດເຫຼົ່ານັ້ນ ພະເຈົ້າບໍ່ໄດ້ຂັດຂວາງ. ມັນເກີດຂຶ້ນໃນຄວາມບໍ່ເຂົ້າໃຈຂອງພວກເຮົາ. ແຕ່ສິ່ງທີ່ໃດກໍຕາມທີ່ມັນເກີດຂຶ້ນ, ຄືເຮົາໄດ້ຍິນໄດ້ຟັງເລື້ອຍໆ, ມີແຕ່ສິ່ງດີໆທີ່ພະເຈົ້າຊົງໃສ່ເຂົ້າໃນຊີວິດຂອງພວກເຮົາ. ບໍ່ມີສິ່ງໃດທີ່ບໍ່ດີທີ່ມາຈາກເບື້ອງເທິງ, ມີແຕ່ສິ່ງທີ່ດີທັງນັ້ນ. ເຫັນບໍ່? ສະນັ້ນ ເຮົາເຫັນມາຣິອາເຮັດຫຍັງ? ມາຣິອາພຽງແຕ່ຕອບສະໜອງຕໍ່ຄວາມໂປດປານຂອງພະເຈົ້າ. ລາວບໍ່ຮູ້ວ່າມັນຊິເກີດຂຶ້ນໄດ້ແນວໃດ, ແຕ່ວ່າເມື່ອເທວະດາບອກເທົ່ານັ້ນ, ລາວຖາມວ່າມັນຈະເກີດຂຶ້ນໄດ້ຈັ່ງໃດ? ໃຫ້ເຮົາມາເບິ່ງຕໍ່ໃນລູກາບົດທີ 1 ຂໍ້ທີ 35 ຫາ 38. ເທວະດາຕອບນາງວ່າ, ພະວິນຍານບໍລິສຸດຈະສະເດັດລົງມາເຖິງເຈົ້າ ແລະ ລິດເດດຂອງຜູ້ສູງສຸດຈະປົກຄຸມເຈົ້າໄວ້. ເຫດສະນັ້ນ ບຸດທີ່ເກີດມານັ້ນຈະເອີ້ນວ່າບໍລິສຸດ ຄືພະບຸດຂອງພະເຈົ້າ. ເບິ່ງແມ້ ເຖິງນາງເອລີຊາເບັດ ພີ່ນ້ອງຂອງເຈົ້າຜູ້ແກ່ຊະລາແລ້ວ ກໍຍັງມີທ້ອງ. ເອລີຊາເບັດ ພັນລະຍາຂອງເຊຄາຣິຍາ ທີ່ບໍ່ເຄີຍມີລູກຈັກເທື່ອ ຢູ່ໃນນີ້ ທີ່ທູດສະຫວັນກາບຣຽນໄປຫາກ່ອນໜ້ານັ້ນ 6 ເດືອນນັ້ນ ເຫັນບໍ່? ຈະເກີດບຸດຊາຍ ແມ່ນບໍ່? ເໝືອນກັນ ບັດນີ້ນາງທີ່ເຂົາຖືວ່າເປັນຍິງໝັນ ມີທ້ອງໄດ້ 6 ເດືອນແລ້ວ ເພາະວ່າຝ່າຍພະເຈົ້າບໍ່ມີສິ່ງໃດທີ່ເຫຼືອພະກຳລັງ. ສ່ວນມາຣິອາກໍທູນວ່າ, ຂ້ານ້ອຍນີ້ແຫຼະເປັນຂ້ອຍຍິງຂອງອົງພະຜູ້ເປັນເຈົ້າ. ຂໍໃຫ້ບັງເກີດແກ່ຂ້ານ້ອຍຕາມຄຳຂອງເຈົ້າກູເຖີດ. ເທວະດາຕົນນັ້ນຈຶ່ງຈາກນາງໄປ. ທູດສະຫວັນໄດ້ຈັດຫາສາມຢ່າງໃຫ້ມາຣິອາ. ທູດສະຫວັນໄດ້ສະແດງໃຫ້ນາງເຫັນເຖິງວິທີທີ່ພະເຈົ້າຈະໃຊ້. ພະເຈົ້າບອກແນວໃດ? ທູດສະຫວັນບອກແນວໃດ? ພະວິນຍານບໍລິສຸດຈະສະເດັດລົງມາເຖິງເຈົ້າ ແລະ ລິດເດດຂອງຜູ້ສູງສຸດຈະປົກຄຸມເຈົ້າໄວ້. ເຫດສະນັ້ນ ບຸດທີ່ເກີດມານັ້ນຈະເອີ້ນວ່າບໍລິສຸດ ຄືພະບຸດຂອງພະເຈົ້າ. ເຫັນບໍ່? ຜູ້ທີ່ອຸທິດຕົນຕິດຕາມພະຄຣິດ ບໍ່ມີບັນຫາກ່ຽວກັບການປົກຄຸມຂອງລິດອຳນາດອັນສູງສຸດຂອງພະເຈົ້າ. ພີ່ນ້ອງ, ຖ້າ ຖ້າພວກເຮົາຕິດຕາມພະເຢຊູຄຣິດດ້ວຍຄວາມໄວ້ວາງໃຈຢ່າງສຸດໃຈຂອງພວກເຮົານັ້ນ ເຮົາບໍ່ຕົກໃຈໃນການຊົງນຳພາຂອງພະວິນຍານບໍລິສຸດ ເພາະວ່າພວກເຮົາຮັບຮູ້ວ່າທຸກສິ່ງທຸກຢ່າງໃນຊີວິດຂອງພວກເຮົານັ້ນເປັນຂອງພະເຈົ້າ. ເຮົາເຄີຍໄດ້ຍິນບໍ່ ໃນພະທຳຕອນໜຶ່ງທີ່ບອກເຮົາວ່າ ເຈົ້າບໍ່ແມ່ນໂຕຂອງເຈົ້າເອງ. ນັ້ນກໍຄືວ່າທຸກສິ່ງທຸກຢ່າງໃນໂຕຂອງພວກເຮົານີ້ ເຮົາບໍ່ໄດ້ຖືວ່າເຮົາເປັນກຳມະສິດ, ແມ່ນພະເຈົ້າເປັນຜູ້ທີ່ມາກຳມະສິດ, ແມ່ນພະເຈົ້າເປັນຜູ້ທີ່ຄຸ້ມຄອງ ແລະ ປົກປັກຮັກສາ. ເມື່ອພວກເຮົາຮັບຮູ້ຄວາມຍິ່ງໃຫຍ່ຂອງພະຄຣິດ, ພວກເຮົາສາມາດທີ່ຈະພັກເຊົາຢູ່ພາຍໃຕ້ຄວາມຮົ່ມພະຄຸນຂອງພະເຈົ້າ ຂອງພະອົງໄດ້. ອັນທີສອງທີ່ທູດສະຫວັນບອກກັບມາຣິຍາວ່າ ທູດສະຫວັນກາບຣຽນໄດ້ເຕືອນນາງໃຫ້ເຫັນເຖິງເຫດການທີ່ເກີດຂຶ້ນ. ນາງມາຣິຍາຮູ້ວ່າພະເຈົ້າຈະເຮັດສິ່ງທີ່ຄ້າຍຄືກັນກັບເຮັດກັບຄອບຄົວພີ່ນ້ອງຂອງນາງ ຄືຈະເຮັດເໝືອນກັບເອລິຊາເບັດ, ແຕ່ວ່າຈະແຕກຕ່າງກັນແຕ່ວ່າເອລິຊາເບັດມີສາມີ, ແຕ່ນາງບໍ່ທັນໄດ້ມີ, ແຕ່ວ່າລິດເດດຂອງພະເຈົ້າທີ່ໃຫ້ເກີດຂຶ້ນ. ເຫັນບໍ່? ເອລິຊາເບັດຜູ້ແກ່ຊະລາແລ້ວ ໄດ້ອະທິຖານເປັນເວລາຫຼາຍປີ ເພື່ອວ່ານາງຈະມີລູກ. ເຫດການອັດສະຈັນນີ້ໄດ້ກະຕຸ້ນຫົວໃຈຂອງມາຣິຍາໃຫ້ເຊື່ອ ເພາະວ່າການອັດສະຈັນນີ້ເກີດຂຶ້ນທ່າມກາງຍາດພີ່ນ້ອງຂອງລາວແລ້ວ. ແລະ ອັນທີສາມທີ່ທູດສະຫວັນກາບຣຽນໄດ້ເຕືອນນາງ, ເຕືອນກ່ຽວກັບອຳນາດຂອງພະເຈົ້າ, ເພາະວ່າບໍ່ມີສິ່ງໃດທີ່ເປັນໄປບໍ່ໄດ້ສຳລັບພະເຈົ້າ. ບໍ່ມີສິ່ງໃດທີ່ເປັນໄປບໍ່ໄດ້ສຳລັບພະເຈົ້າ. ທູດສະຫວັນຕ້ອງການໃຫ້ນາງອອກຈາກເສັ້ນທາງທີ່ລາວກຳລັງຄຸ້ນເຄີຍໃນຊີວິດຂອງນາງ, ເດີນເຂົ້າສູ່ຈຸດປະສົງ, ເປົ້າໝາຍອັນສູງສຸດຂອງພະເຈົ້າ ຜູ້ມີລິດອຳນາດສູງສຸດ. ໃນທຸກໆສະຖານະການ, ເບິ່ງຄືວ່າມັນເປັນໄປບໍ່ໄດ້, ແຕ່ເທວະດາກຳລັງບອກວ່າມີຜູ້ໜຶ່ງທີ່ຢູ່ເບື້ອງຫຼັງ ທີ່ຄອຍຖ້າທີ່ຈະປາກົດໂຕ ແລະ ຈະດຶງດູດຄວາມສົນໃຈຂອງພວກເຮົາ. ໃນຈຸດນີ້ພີ່ນ້ອງ, ຢາກໃຫ້ເຮົາຕອບຄຳຖາມຂອງພະເຈົ້າເໝືອນດັ່ງກັບມາຣິຍາ, ເພາະວ່າເຮົາບໍ່ສາມາດທີ່ຈະເຮັດສິ່ງໃດໄດ້, ເຮົາບໍ່ສາມາດທີ່ຢາກຈະໃຫ້, ເຮົາມີແຕ່ຄວາມປາດຖະໜາ, ມີແຕ່ການອະທິຖານ ແລະ ອ້ອນວອນ, ແຕ່ເຮົາບໍ່ສາມາດທີ່ຈະດຶງເຂົາເຈົ້າເຂົ້າມາໄດ້. ສິ່ງທີ່ພະເຈົ້າເຮັດໃນທ່າມກາງຂອງພວກເຮົາ ຄືພະເຈົ້າເອງຈະເປັນຜູ້ປາກົດໂຕໃນເຮົາ ແລະ ພະເຈົ້າເອງຈະເປັນຄົນທີ່ດຶງດູດຄວາມສົນໃຈຂອງຄົນ. ຄືເຮັດຫຍັງ? ຄືຜ່ານທາງຊີວິດ, ການດຳເນີນຊີວິດຄຣິສຕຽນຂອງພວກເຮົາໃນເສັ້ນທາງຂອງພະເຈົ້າ. ນັ້ນເປັນສິ່ງທີ່ພະເຈົ້າໃຊ້. ພີ່ນ້ອງ, ໃຫ້ພວກເຮົາສາມາດໝັ້ນໃຈວ່າ ພວກເຮົາປະເຊີນກັບສິ່ງໃດກໍຕາມ, ເມື່ອພວກເຮົາຮ່ວມເດີນທາງກັບພະເຢຊູຄຣິດ, ພວກເຮົາຈະຜ່ານຜ່າທຸກອຸປະສັກ. ບໍ່ແມ່ນວ່າເຮົາເດີນພຽງຄົນດຽວ. ເຮົາໄປກັບອົງພະເຢຊູຄຣິດ. ເຮົາໄປກັບອົງພະເຢຊູຄຣິດ. ເຮົາຂອບຄຸນພະເຈົ້າທີ່ເຮົາເຫັນໃນບົດຮຽນນີ້ທີ່ບອກໃຫ້ເຮົາຮູ້ເຖິງສິ່ງທີ່ມາຣິຍາໄດ້ເຮັດ ຄືລາວໄດ້ຕັດສິນໃຈຕອບສະໜອງຕໍ່ສິ່ງທີ່ພະເຈົ້າໄດ້ບອກ. ພີ່ນ້ອງທີ່ຮັກ, ພະເຈົ້າ ຍົກຍໍ້ ຜູ້ທີ່ຕ່ຳຕ້ອຍຍົກຂຶ້ນ. ແລະ ພະເຈົ້າຈະທຳລາຍຕໍ່ສູ້ຄົນທີ່ຈອງຫອງ. ພະເຈົ້າຈະຊ່ວຍຜູ້ທີ່ອຶດຫິວໃຫ້ອີ່ມເຕັມ. ແມ້ແຕ່ພວກເຮົາໃນທຸກມື້ນີ້, ໃຫ້ພວກເຮົາພິຈາລະນາເບິ່ງເລື່ອງລາວທີ່ເຮົາເຫັນການຈັດຕຽມຂອງພະເຈົ້າໃນຊີວິດຂອງພວກເຮົາ. ເຮົາບໍ່ເຄີຍເຫັນຄຸນຄ່າຂອງຊີວິດຂອງພວກເຮົາຫຼຸດລົງ. ແຕ່ເຮົາເຫັນສິ່ງເຫຼົ່ານັ້ນໄດ້ຮັບຄຸນຄ່າ ແລະ ມູນຄ່າເພີ່ມຂຶ້ນ ໃນການເດີນໄປກັບພະເຈົ້າຂອງພວກເຮົາ. ພີ່ນ້ອງທີ່ຮັກ, ໃນວັນຄຣິສມາດ, ວັນທີ່ພະເຢຊູຄຣິດມາບັງເກີດ, ເຮົາເຫັນການຈັດຕຽມຂອງພະເຈົ້າ ແລະ ໃນອີກສອງສາມວັນຂ້າງໜ້າ, ຢາກໃຫ້ພີ່ນ້ອງໄດ້ຈັດຕຽມຊີວິດຂອງພວກເຮົາໄວ້ສຳລັບການສັນລະເສີນ ແລະ ຖວາຍກຽດແດ່ພະເຈົ້າ. ຢາກໃຫ້ເຮົາເປັນຜູ້ໜຶ່ງທີ່ຢູ່ໃນທີ່ນີ້ ຖາມວ່າ, ພະອົງເຈົ້າຂາ, ຂ້ານ້ອຍຈະເຮັດຈັ່ງໃດ ໃນຊີວິດຂອງຂ້ານ້ອຍ ໃນບາງຢ່າງທີ່ຂ້ານ້ອຍຍັງບໍ່ເຂົ້າໃຈຢ່າງຄັກແນ່ ໃນການເດີນໄປກັບພະອົງ, ໃນການທີ່ຂ້ານ້ອຍຈະເຮັດ, ຂໍພະອົງຊົງໂຜດຊ່ວຍຂ້ານ້ອຍແດ່. ເຊັ່ນດຽວກັບມາຣິຍາ, ລາວບໍ່ຮູ້ເຫດການທີ່ວ່າລາວຈະໃຫ້ກຳເນີດແນວໃດ, ຖ້າໃຫ້ກຳເນີດກ່ຽວກັບພະກຸມານແນວໃດ. ລາວຖາມ, ເມື່ອລາວຖາມແລ້ວ ລາວບອກຫຍັງກັບພະເຈົ້າ, ກັບທູດທີ່, ຂໍໃຫ້ສິ່ງເຫຼົ່ານັ້ນເກີດຂຶ້ນກັບຂ້າໃຊ້ຂອງພະອົງເຖີດ. ເຮົາຂອບຄຸນພະເຈົ້າທີ່ມາຣິຍາໃນວັນນັ້ນໄດ້ໃຫ້ກຳເນີດພະບຸດຂອງພະເຈົ້າເຂົ້າມາໃນໂລກນີ້. ແຕ່ໃນວັນນີ້ ທີ່ເຮົາຈະຕຽມການໃນການສັນລະເສີນຖວາຍພະກຽດແດ່ພະເຈົ້ານັ້ນ, ໃຫ້ເຮົາຕຽມການໃຫ້ເປັນຜູ້ໜຶ່ງທີ່ວ່າ ຂໍໃຫ້ພະເຈົ້າ, ຂໍໃຫ້ພະກຸມານຂອງພະອົງນັ້ນບັງເກີດຂຶ້ນໃນຈິດໃຈຂອງຂ້ານ້ອຍເຖີດ, ເພື່ອຂ້ານ້ອຍຈະເປັນທໍ່ພະພອນ, ເພື່ອຂ້ານ້ອຍຈະເປັນພອນໃຫ້ກັບຄົນທັງຫຼາຍທີ່ຍັງບໍ່ໄດ້ຮູ້ຈັກພະອົງ. ເອເມນ. ຂອບຄຸນພະເຈົ້າ. ສາທຸການແດ່ອົງພະບິດາເຈົ້າ, ຂອບພະຄຸນພະອົງສຳລັບຖ້ອຍຄຳທີ່ພະອົງໄດ້ຊົງນຳມາໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງ ແລະ ໄດ້ພິນິດພິຈາລະນາໃນວັນນີ້. ໂອ້ ພະບິດາເຈົ້າຂ້າ, ຂໍໃຫ້ທຸກສິ່ງທີ່ເກີດຂຶ້ນຢູ່ໃນພະວັດຈະນະຂອງພະອົງເຈົ້ານັ້ນ, ຂໍໃຫ້ເປັນຂ້ານ້ອຍຜູ້ໜຶ່ງ ແລະ ພີ່ນ້ອງຂອງໝູ່ຂ້ານ້ອຍຢູ່ໃນທີ່ນີ້ ເປັນຜູ້ໜຶ່ງທີ່ຈະຕ້ອນຮັບເອົາພະປະສົງຂອງພະອົງ ເພື່ອວ່າຈະເຮັດໃຫ້ພະປະສົງຂອງພະອົງນັ້ນເກີດຂຶ້ນໃນທ່າມກາງຊີວິດຂອງຂ້ານ້ອຍ ແລະ ເປັນພອນໄປເຖິງຄົນທັງຫຼາຍທີ່ຍັງຮູ້ຈັກພະອົງ ເພື່ອເຂົາຈະໄດ້ຮູ້ຈັກພະອົງ ແລະ ໄດ້ສັນລະເສີນພະອົງ ແລະ ພິເສດສຸດໄປກວ່ານັ້ນກໍຄື ຈະເຮັດໃຫ້ຊີວິດຝ່າຍຈິດວິນຍານຂອງເຂົານັ້ນຈະບໍ່ໄດ້ຕາຍໄປໃນວັນສຸດທ້າຍ ເພື່ອເຂົາຈະມີຊີວິດຢູ່ກັບພະອົງຕະຫຼອດໄປຊົ່ວນິລັນດອນ ທັງໃນໂລກນີ້ ແລະ ໂລກໜ້າ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ກັບໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງຢ່າງນັ້ນໄດ້ເກີດຜົນດີໃນການທີ່ມືຂ້ານ້ອຍໄດ້ແຕະຕ້ອງ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ຫຼົບເຂົ້າມານະມັດສະການ ແລະ ສັນລະເສີນພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ຝາກໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ຂໍພະເຈົ້າອວຍພະພອນ.